ຊິພາພີ່ພານ້ອງມາເບິ່ງທີມງານຊາວປະມົງ. ຊ່ວງນີ້ຊ່ວງລະດູຫາປາເດີ ຊ່ວງລະດູເດືອນ 6 ມັນຊິມີການໄຫຼມອງໄຫຼຕົງເນາະ ທີມງານຊາວປະມົງເຮົາ. ອັນນີ້ກະເພິ່ນກຳລັງມາແຕ່ກູ້ມອງເນາະ ມາເບິ່ງວ່າເພິ່ນຊິໄດ້ໜ້ອຍຫຼືຫຼາຍ ໄປເບິ່ງນຳກັນເຮົາ. ໝານບໍ່? ໂອ້ ອັນນີ້ວ່ານ້ອຍເນາະນີ້ເນາະ ຈຸພູນເຮືອ. ຄັກໆໆ ແນວນີ້ ໂອ້ຍ ມ່ວນນຳເຈົ້າເດ້. ເມື່ອຍປົດປາ ບໍ່ເມື່ອຍດອກຄັນແນວນີ້. ກະເພຍນ້ອຍ ບາງຄົນກໍເອີ້ນປາອີຕຸ ເອີ້ນຕ່າງກັນເນາະ ຫຼືວ່າມັນຕ່າງກັນບໍ່ປານີ້? ຈັ່ງວ່າ ດຽວແຕ່ເພິ່ນຊິເອີ້ນກັນ. ນີ້ປາປ່ຽນ ປ່ຽນກັບຫຍັງ ປ່ຽນບັກບົກກໍມີ ປາບັກໄມ້ກໍມີ ສຳລັບປີປາ ຊ່ວງລະດູເນາະ ຊ່ວງລະດູປາຂຶ້ນເນາະ. ແມ່ນ. ໂທ້ ພີ່ນ້ອງປະທຸມພອນເຮົາ ອັນນັ້ນຄືມອງແກ່ມອງເຜົາ ແກ່ຕາຝັ່ງຫັ້ນນະ. ເຮືອຫຼາຍພີ່ນ້ອງ ເຮືອຫຼາຍພຸ້ນ ຈຸ້ມທາງໃຕ້ກໍມີ. ອັນນີ້ຄືທາງໃຕ້ເດີ. ບັນຍາກາດພໍຢູ່ເນາະ ບໍ່ອົບບໍ່ເອົ້າເນາະ. ຊິແດດກໍບໍ່ແດດ ບາດແດດບາດບໍ່ແດດ ເທື່ອກໍຝົນລິນ ຝົນຕົກ. ໂອ້ ເປັນຕາມ່ວນນຳເພິ່ນເດ້. ພຸ້ນ ທາງໜ້າກໍກອງເປັນພູນຢູ່. ລອງໜຶ່ງກະວ່າຈັກໂລນີ້? ຈັ່ງວ່ານີ້ຄືຊິໄດ້ຢູ່ປະມານ 10 ກວ່າໂລ ຄືຊິໄດ້ດອກ 10 ກວ່າໂລເນາະ. ອັນນີ້ວ່າບໍ່ຖືກເດ້ເນາະ ຂະໜາດວ່າບໍ່ຖືກເດີພີ່ນ້ອງເດີ ວ່າ 10 ກວ່າໂລ. ແຕ່ຂ້ອຍໄປຕຶກແຫໄດ້ໂລໜຶ່ງ ຂ້ອຍຍັງດີໃຈເດ້. ບັນຍາກາດຄັກອີ່ຫຼີພຸ້ນ ຫາດຊາຍ. ເປັນຕູບໃຜຕູບມັນ. ຊ່ວງນີ້ເບິ່ງຫາປາ. ໂອ້ ເປັນຕາມ່ວນນຳເພິ່ນເດ້ພຸ້ນ. ເອົາໄວ້ຄລິບໜ້າແລ້ວຊິຖ່າຍໃຫ້ຍາວໆ ພີ່ນ້ອງເບິ່ງແບບຍາວໆ ການເລີ່ມຕົ້ນ ເພິ່ນເຮັດແນວໃດ ມາຈັ່ງໃດ. ອັນນັ້ນກໍຍັງຕົກມອງຢູ່ພຸ້ນ. ອັນນີ້ຜູ້ຈັບມອງຢູ່ຕາຝັ່ງ ອັນນັ້ນຄືຕົກອອກໄປ ແລ້ວໄປຮອດລຸ່ມພຸ້ນກະກູ້ ປະມານພຸ້ນແຫຼະ ຕູບພຸ້ນແຫຼະ. ນີ້ກໍປາ ເພິ່ນຂັງປາຢູ່ ປາເສືອ ເຂົາເຈົ້າຍັງຊື້ຢູ່ບໍ່ປາເສືອນີ້? ປາງາມອີ່ຫຼີປາເສືອພີ່ນ້ອງເອີຍ. ດຽວຄລິບໜ້າຊິຖ່າຍໃຫ້ພີ່ໃຫ້ນ້ອງເຮົາເບິ່ງແບບຍາວໆ ທຳມະຊາດແດ່ ທຳມະຊາດກະພໍຢູ່ພີ່ນ້ອງເອີຍ. ກຳລັງແດດອອກຫວ່າງກີ້ນີ້ແຫຼະ ແຕ່ກ່ອນນີ້ກະຊ່ວງເຊົ້າກະຄຶ້ມຝົນຢູ່. ປາຖືກພີ່ນ້ອງ ບ້ານປະທຸມພອນເຮົາ ເມືອງປະທຸມພອນເນາະ.